ສະບາຍດີພີ່ນ້ອງ ສະບາຍດີ FC ໝົດທຸກຄົນເດີ. ມື້ນີ້ກໍມາພົບພໍ້ກັນຍາມແລງພີ່ນ້ອງ ກະວຽກກໍຍັງບໍ່ທັນໄດ້ແລ້ວດອກເນາະ ແຕ່ຊຸເພິ່ນພັກກິນເຂົ້າພີ່ນ້ອງ ເຮົາກະຊິໄດ້ມາ ຕອນນີ້ຢູ່ສວນເນາະ ຊິມາຫົດຜັກໃຫ້ອີ່ແມ່ຫັ້ນແຫຼະ. ບໍ່ແມ່ນສວນຂອງຂ້ອຍເອງເດ້ພີ່ນ້ອງ ທີ່ໝາກເຜັດຂ້ອຍປູກໃໝ່ມື້ນະຫາຕາຍເບິດແລ້ວພີ່ນ້ອງເອີຍ. ຕາຍຍ້ອນຫຍັງ? ບໍ່ແມ່ນວ່າເຮົາບໍ່ຫົດນ້ຳເນາະ ຄືເຫດຜົນຫຼັກໆກໍຄືມັນແບບບວມນ້ຳຕາຍຫັ້ນນະພີ່ນ້ອງ. ເພາະວ່າຕົ້ນໝາກເຜັດເຮົາແຄ່ນີ້ເນາະ ນ້ອຍໆໜຶ່ງ ສຽບລົງໄປກະ ໃບກະຢາກຫຼຸບດິນແດ່ ນ້ຳກະ ດິນກະອີ່ມນ້ຳພີ່ນ້ອງ ແຖມຝົນຕົກໃສ່ສອງມື້ແຮງໆ ນ້ຳກະຫົ່ງຢູ່ໃນຂຸມ ບໍ່ບົກເນາະ. ຂ້ອຍກະລົງໄປສະອອກ ລົງໄປສະອອກ ມື້ອື່ນກະຕົກໃສ່ອີກ. ຂ້ອຍກະເລີຍເມື່ອຍນຳວຽກຂ້ອຍແດ່ ຂ້ອຍກະເລີຍບໍ່ສົນໃຈ ເພິ່ນກະຕາຍເນາະ. ແຕ່ເຮົາແລ້ວວຽກນີ້ ເຮົາກະຊິໄປເອົາມາປູກໃໝ່ອີກພີ່ນ້ອງ ປູກທີ່ບ່ອນເກົ່າມັນຫັ້ນແຫຼະເນາະ. ກະຊິໄປເອົາບ່ອນອັນທີ່ເພິ່ນເບ້ຍໃຫຍ່ກວ່ານີ້. ອ້າວ ງູ ພີ່ນ້ອງ ງູ ນັ່ງເວົ້າຢູ່ດີໆ ງູກະລອຍຜ່ານໜ້າ ຖ່າຍໃຫ້ເບິ່ງບໍ່ທັນຊ້ຳພີ່ນ້ອງ ມັນໄປໄວອີ່ຫຼີ ປະມານສ່ຳນິ້ວຊີ້ນີ້ແຫຼະເນາະ. ສ່ວນທີ່ຜັກເຮົາຊິເອົາມາປູກຄືນກະຄືຕົ້ນໝາກເຜັດຄືເກົ່າພີ່ນ້ອງ ແຕ່ກະແລ້ວວຽກພຸ້ນແຫຼະເນາະ ມື້ວ່າງໆພຸ້ນແຫຼະຈັ່ງຊິໄປເອົາ ເພາະວ່າເຫັນເພິ່ນໂພສຂາຍເບ້ຍໃຫຍ່ເຕີບ ຄືຊິບໍ່ຕາຍເນາະ ປະມານສູງສ່ຳນີ້ແຫຼະ. ເຮົາກະເບ້ຍໃຫຍ່ ແຖມງາມອີກພີ່ນ້ອງ ມຸກອີກ ກະຄືປູກກະຄືຊິຕິດເນາະ. ກະດຽວຈະພາລົງໄປເບິ່ງພີ່ນ້ອງ ເພາະວ່າມັນ ນ້ຳມັນຫຼາຍ ມັນກະເລີຍອັນນະ. ແຕ່ມື້ນີ້ກະ ເພາະວ່າເຮົາມີຫຼາຍສວນຫັ້ນນະພີ່ນ້ອງ ອັນນີ້ເປັນສວນຂອງແມ່ເນາະ ທີ່ເພິ່ນປູກອັນໝາກເຜັດໝາກເຂືອໄວ້. ສວນໝາກພິກແຕ່ເກົ່າຫັ້ນແຫຼະ ເພິ່ນໄດ້ເສຍຫຍ້າແລ້ວ ກະຊິມາຫົດໃຫ້ເພິ່ນເນາະ ແລ້ວກະຊິພາມາເບິ່ງເລີຍວ່າ ນ້ຳຂອງເຮົານະ ມັນແຮງບໍ່ ຫຼືມັນຄ່ອຍພີ່ນ້ອງ. ດຽວຊິພາເບິ່ງເນາະ ຊິສີດນ້ຳໃສ່ເລີຍ. ອັນນີ້ແຫຼະທີ່ຊິມາຫົດ ຢູ່ນີ້ມັນກະບໍ່ບວມນ້ຳແລ້ວເນາະພີ່ນ້ອງ ເພາະວ່າມັນເປັນດິນຊາຍ ມັນບໍ່ແມ່ນດິນອັນນະ. ປ້າ ແດດຈົນມືດ. ນ້ຳກະບໍ່ຢາກແຮງຫາກ ຄັນປະແລ້ວກະປະມານສ່ຳນີ້ພີ່ນ້ອງ ບໍ່ແຮງເລີຍ. ແລ້ວລະໄດ໋ພີ່ນ້ອງເອີຍ ເບິ່ງຂາກ້ອງກໍບໍ່ຢູ່ຊ້ຳເນາະ. ຈັ່ງມັນເປັນຫຍັງ ສົງໄສໝານ້ອຍຂ້ອຍເຮັດແທ້ໆເລີຍ. ເພແລ້ວຂານີ້ ບໍ່ຢູ່ຊ້ຳ ລ່ອຍແລ້ວເນາະ ຫຶນເດ້ ໝານ້ອຍແທ້ໆເລີຍເຮັດນີ້ ຍໍຂຶ້ນ ຕັ້ງລົງ ຍໍຂຶ້ນ ໄຫຼ ໄຫຼແລ້ວກໍຫຼຸດເນາະ. ດຽວສວນຂອງເຮົາກໍມີຕົ້ນໝາກພ້າວພີ່ນ້ອງ ໝາກພ້າວແຕງເດີນີ້ ເພິ່ນປູກກໍປູກໝາກເຂືອ ເບ້ຍໝາກເຂືອເນາະ ແລ້ວກໍລາວຂະຫຍາຍອອກທົ່ວເບິດເລີຍໃນສວນນີ້. ຕົ້ນໝາກຂຽບກໍຫຼາຍເດີພີ່ນ້ອງ ຫາກຍັງບໍ່ໄດ້ກິນໝາກຈັກເທື່ອ. ດຽວບັດນີ້ຊິພາພໍ່ແມ່ພີ່ນ້ອງລົງໄປເບິ່ງສວນລຸ່ມເນາະ ບ່ອນທີ່ເຮົາປູກໝາກເຜັດ. ໂອ້ຍ ຂາກໍໄດ້ຫຼຸດແລ້ວພີ່ນ້ອງເອີຍ. ສວນຄົວຂອງເຮົາພີ່ນ້ອງ ຍັງບໍ່ທັນໄດ້ປູກໝາກແຕງ ອອກແລ້ວຜັກບົ້ງຂ້ອຍນີ້. ເມື່ອວານນີ້ຫົດແຫຼະເນາະ ຫົດຫຼາຍກໍຢ້ານມັນບວມຄືໝາກເຜັດ. ສ່ວນຜັກກາດນີ້ ຈັກວ່າແມ່ນບໍ່ຈັກ ອັນນີ້ເປັນເບ້ຍນ້ອຍໆນີ້ ຍັງບໍ່ທັນອອກຊ້ຳເນາະ. ເບິ່ງແຫຼະສວນໝາກເຜັດ ໝາກເຜັດເຮົານີ້ ເບິ່ງແຕ່ຄຸມມັນນີ້ກະຍັງມີຂີ້ຕົມນີ້ພີ່ນ້ອງ ບໍ່ໃຫ້ມັນຕາຍເປັນຈັ່ງໃດ ຂີ້ຕົມໄດ໋ອັນນີ້. ບໍ່ເຫຼືອເລີຍ ເຫຼືອຄຸມດຽວອັນນີ້. ເບິ່ງເອົາຄວາມນ້ອຍຄວາມໃຫຍ່ພີ່ນ້ອງ ໝາກເຜັດນ້ອຍໆໜຶ່ງ ສ່ຳພໍແຫຼະ ເພິ່ນຈັ່ງບວມນ້ຳຕາຍເນາະ. ນີ້ເຫຼືອຢູ່ສອງສາມຄຸມ ຂະໜາດບໍ່ໄດ້ຫົດໄດ໋ນີ້ ນ້ຳຍັງເປັນຕົມຢູ່. ຝົນກໍມາດີເອົາຍາມນີ້. ສ່ວນໝາກໂມນີ້ເພິ່ນກໍລົງມາປູກແລ້ວພີ່ນ້ອງ ກຳລັງເກີດ ເກີດກໍຊິບວມນ້ຳຄືກັນນະ. ຂະໜາດບໍ່ໄດ້ຫົດຍັງນ້ຳເປັນອັນນັ້ນຢູ່ເດ້ ໂຕເພິ່ນເກີດພີ່ນ້ອງ. ຫຼາຍເບ້ຍຢູ່ພີ່ນ້ອງເອີຍ ນີ້ ຄຸມໝາກໂມເຮົາເນາະ ບາມືຫົດ. ກະສຳລັບຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງ ພາພໍ່ແມ່ພີ່ນ້ອງມາຊົມສວນເນາະ ເພາະວ່າຫຍັງ ເພາະວ່າຂ້ອຍບໍ່ມີຄລິບລົງພີ່ນ້ອງເອີຍ. ຄັນຊິບໍ່ລົງກໍຢ້ານພໍ່ແມ່ພີ່ນ້ອງລືມກັນເນາະ ເພາະວ່າຂ້ອຍກໍບໍ່ໄດ້ໄປທາງໃດພີ່ນ້ອງ ເຮັດແຕ່ວຽກຊ່ອຍເພິ່ນ ຫາເວລາ. ມື້ວານນີ້ບຸກຂະໜາດເລີຍພີ່ນ້ອງ ປ້າ ຈົນບໍ່ໄດ້ກິນເຂົ້າທ່ຽງ ເມື່ອຍ ທັງແດດທັງຫິ້ວປູນສູງເນາະ ຫິ້ວຜູ້ດຽວ ເຈັບເບິດມື ສະພາບມືກະດັນໂພງ ບໍ່ເປັນຕາເອົາປູນກັດເນາະ ກະຫິ້ວຫັ້ນແຫຼະຜູ້ດຽວເນາະ ຊຸເພິ່ນກະພາກັນຂຶ້ນສາບຢູ່ເທິງ ຂ້ອຍກະເປັນຄົນຂົນປູນພີ່ນ້ອງ ກະເມື່ອຍ ເມື່ອຍ ແລ້ວກະທັງເມື່ອຍທັງແດດ ແລ້ວກະມາຂັດອີກ 3 ໂມງແລງກິນເຂົ້າທ່ຽງ ຕອນແລງກະບໍ່ຫິວເລີຍພີ່ນ້ອງ. ບໍ່ຫິວເພາະຫຍັງ? ບໍ່ຫິວເພາະເມື່ອຍ ເມື່ອຍແລ້ວກໍບໍ່ໄດ້ກິນເຂົ້າເລີຍ. ມື້ນີ້ໄຄແດ່ເນາະ ບໍ່ໜັກປານໃດ ບໍ່ໜັກສ່ຳມື້ວານ ກໍເລີຍບໍ່ໄດ້ລົງຄລິບຊ້ຳມື້ວານນີ້ຫາພີ່ນ້ອງ. ຄັນຊິໄປຖ່າຍຫັ້ນຖ່າຍນີ້ໃຫ້ເບິ່ງກະບໍ່ມີເວລາໄປ ກໍຂໍໂທດນຳພໍ່ແມ່ພີ່ນ້ອງຫຼາຍໆເນາະ ເພາະວ່າຟ້າວຢາກໃຫ້ມັນແລ້ວຫັ້ນແຫຼະ ແລ້ວນີ້ເຮົາກະຊິໄດ້ໂຈະໄວ້ສາກ່ອນ. ມີເງິນຄ່ອຍສານຕໍ່ເນາະ ຖ້າບໍ່ມີກະປະໄວ້ຈັ່ງຊີ້ ຫຼືວ່າຫຼັງສົງການກະຊິໄດ້ໄປຫາເງິນຄືວ່າຫັ້ນແຫຼະພີ່ນ້ອງ. ຄັນຊິໄດ້ໄປ ແຕ່ພໍ່ກັບແມ່ກະຄືຊິບໍ່ໃຫ້ໄປດອກ ກະໄດ້ແຕ່ເວົ້າຊື່ໆຫັ້ນແຫຼະ. ຄັນວ່າຊິໄປແລ້ວກະມີແຕ່ເວົ້າຊື່ໆຫັ້ນແຫຼະພີ່ນ້ອງ ບໍ່ມີຄົນຢູ່ນຳພໍ່ນຳແມ່ເນາະ ກະຊິຖ່າຍຄລິບກໍມີແຕ່ເຮັດຫັ້ນເຮັດນີ້ ກໍບໍ່ຄ່ອຍສະດວກແຫຼະພີ່ນ້ອງ. ເວລາວ່າງເຮົາກໍມີແຄ່ຕອນກາງຄືນເນາະ ກໍເລີຍບໍ່ໄດ້ຖ່າຍໃຫ້ເບິ່ງ. ເມືອຈາກນີ້ຄ່ຳມືດ ແລ້ວກະເມືອເກືອໄກ່ອີກ ເກືອໄກ່ລ້າງຖ້ວຍ ບາງເທື່ອກະເຮັດກິນພ້ອມ ບາງເທື່ອກະແມ່ເຮັດຖ້າເນາະ. ຄືມື້ນີ້ກະບໍ່ເຫັນລາວ ຈັກລາວໄປໃສ ລົງມາແຕ່ເຮັດວຽກ ບໍ່ເຫັນຢູ່ຖຽງ ບໍ່ເຫັນເບິດມື້ເລີຍມື້ນີ້. ຈັກວ່າກັບເມືອບ້ານອີກກະບໍ່ຮູ້ຄືກັນ ຈັກໄປໃສ ແມ່ຫາຍ ຢູ່ໃນຖຽງກະຫາຍ. ກະໂອເຄເນາະພີ່ນ້ອງ ສຳລັບຄລິບນີ້ກະຊິໄດ້ຂໍຈົບເອົາໄວ້ສ່ຳນີ້ເດີ. ຝາກກົດໄລ ກົດແຊ ກົດຕິດຕາມ ແລະທີ່ສຳຄັນເປັນກຳລັງໃຈໃຫ້ສາວລົງແດ່ເດີພີ່ນ້ອງ. ຂ້ອຍກະດີໃຈຫຼາຍເນາະ ເຫັນຄອມເມັນສ່ວນຫຼາຍກະໃຫ້ແຕ່ກຳລັງໃຈເນາະພີ່ນ້ອງ ກະຮູ້ສຶກດີໃຈ ມີກຳລັງໃຈຂຶ້ນມາແດ່. ນັ່ງໄປນັ່ງມາກະມົດຊິເຂົ້າຫູ. ມື້ອື່ນກະເຮົາຊິໄດ້ຢຸດເນາະພີ່ນ້ອງ ຢຸດມາໂບກຮ້ານນີ້ແຫຼະ ມາສາບຮ້ານນີ້ແຫຼະ ເພາະວ່າຊ່າງເພິ່ນວ່າຊິຢຸດ ຂໍພັກກ່ອນມື້ໜຶ່ງ ເພາະວ່າມື້ອື່ນເປັນວັນທີ 2 ທັນວາພີ່ນ້ອງ ເປັນວັນສ້າງຕັ້ງກອງພັກປະຊາຊົນລາວເຮົາ ເພິ່ນກະຊິໄດ້ຈັດງານບຸນຢູ່ເຊໂນເນາະ. ຂ້ອຍກະຈັກຊິໄດ້ໄປຫຼືບໍ່ໄດ້ໄປແຫຼະ ບາງທີກະບໍ່ໄດ້ໄປ ຄັນແມ່ວ່າພາໄປແດ່ກະຄືຊິພາໄດ້ໄປພີ່ນ້ອງ ບາງເທື່ອເມື່ອຍກະບໍ່ໄດ້ໄປ ຂໍພັກຜ່ອນເນາະ. ຊ່າງເພິ່ນກະຊິໄປບຸນຫັ້ນແຫຼະ ເພິ່ນກະເລີຍວ່າຢຸດເດີ ພັກຜ່ອນມື້ໜຶ່ງ ເຊົາເມື່ອຍເລີຍເນາະ ຕ່າງເຊົາເມື່ອຍເລີຍພີ່ນ້ອງ. ມື້ອື່ນເຮົາກະຊິໄດ້ເຊົາເມື່ອຍ. ກະສຳລັບຄລິບນີ້ກະໄປແລ້ວເດີພີ່ນ້ອງ ຢ່າຟ້າວລືມກັນເດີພີ່ນ້ອງເອີຍ.